ສະບາຍດີ ມື້ນີ້ເຮົາກໍຊິມາຢາມເບັດພຽກກັນເນາະ. ພຽກເຮົາໃສ່ຫາກັນແລ້ວ ມື້ນີ້ຕອນໃສ່ເຮົາບໍ່ໄດ້ຖ່າຍ ເພາະວ່າມັນແດດຮ້ອນ ໂທລະສັບເຮົາມັນຊິຮ້ອນ. ເບິ່ງຕອນຢາມກັນເລີຍວ່າມັນຊິໄດ້ຫຼືບໍ່ໄດ້ເນາະ ມາຕິດຕາມພ້ອມໆກັນເລີຍພີ່ນ້ອງ. ເຮົາໃສ່ຫາກັນແລ້ວສອງພຽກເນາະ ມາຢາມພຽກນີ້ກ່ອນເນາະ. ດຽວເຮົາກັບເມືອກິນເຂົ້າມາແລ້ວເຮົາຈະມາຢາມໃໝ່ອີກເທື່ອໜຶ່ງ. ມາລຸ້ນນຳກັນພີ່ນ້ອງວ່າຊິໄດ້ຫຼືບໍ່ໄດ້ເນາະ. ຄ້ອງແລ້ວກໍບໍ່ຈັກ ໄດ້ຄ້ອງແດ່ເນາະ ຄ້ອງຢູ່ບໍ່ໄດ້ເລີຍ. ໂອ້ ເຫື່ອກໍໄດ້ ມັນໝານເດີພີ່ນ້ອງເດີ. ໃສ່ເບັດນ້ອຍເນາະ ເຮົາໃສ່ຫາກໍໄດ້ສອງພຽກແລ້ວ ພຽກມື້ກີ້ນີ້ພຽກທີສອງ. ດຽວເຮົາເມືອກິນເຂົ້າ ເຮົາຈະມາໃສ່ອີກພຽກ ໃຫ້ເປັນສາມສີ່ພຽກເນາະ. ຫຼັງແດດກໍຮ້ອນພີ່ນ້ອງ. ສອງກັນຮ້ອນນີ້. ມາແລ້ວພີ່ນ້ອງ ໂຕທີໜຶ່ງພີ່ນ້ອງ ປາສະແງງພີ່ນ້ອງ. ມັນໆ ມັນໆ ລອບແລກຂອງມື້ເນາະ. ສາມຫຼັງນັ້ນພີ່ນ້ອງ. ອັນນີ້ເອົາມາໃສ່ຊ່ວງນ້ຳໃສເນາະ. ດຽວມາລຸ້ນກັນຕໍ່ໄປພີ່ນ້ອງ. ໂອ້ ບໍ່ຮ້ອນຕົວນີ້. ມາອີກແລ້ວພີ່ນ້ອງ ມາອີກແລ້ວພີ່ນ້ອງ. ມັນໆ ມັນໆ ປາສະແງງເນາະ. ໃສງາມໆ ພີ່ນ້ອງ. ມາອີກແລ້ວພີ່ນ້ອງ. ອຸ້ຍ ຫຼຸດພີ່ນ້ອງ ໂຕທີສາມຫຼຸດ. ເສຍດາຍ ປາສະແງງພີ່ນ້ອງເອີຍ. ມີແຕ່ປາສະແງງ. ໂອ້ ພຽກເຮົາຄ້ອງແລ້ວ ງານເຂົ້າແລ້ວພີ່ນ້ອງ. ບໍ່ຮູ້ວ່າຄ້ອງຢູ່ແຖວໃດ. ໜ້າຊິເປັນຄ້ອງຢູ່ແຖວກາງໆເນາະ. ປ່າມັນຫຼາຍແຖວນີ້ ເຮົາບໍ່ຮູ້ວ່າປ່າຢູ່ແຖວໃດແນ່ເນາະ. ເພາະວ່າເຂົາເຈົ້າຖາງປ່າລົງຫຼາຍປີນີ້ ປີເມື່ອກີ້ນີ້. ອຸ້ ຫຼຸດແລ້ວ ສົງໄສປາໄປຄ້ອງ. ສົງໄສຄ້ອງຢູ່ນີ້ພີ່ນ້ອງເອີຍ ເປັນຈຸໄປເລີຍ. ສົງໄສມີແນວຄ້ອງເລີຍຢູ່ນີ້. ເຮົາຊິບໍ່ເບັດໃສ່ເນາະ. ໂອ້ ເກາະທ້ອງພີ່ນ້ອງ ຕົວນີ້ ບໍ່ໄດ້ກິນແຕ່ເກາະທ້ອງ. ນີ້ພີ່ນ້ອງ ເບັດເຮົາຄ້ອງອີກແລ້ວພີ່ນ້ອງ ເພາະວ່າມັນເປັນວັງຫີນເນາະ ຢູ່ນີ້ເນາະ ມັນຊິມີປ່າກະຊະ ມີປ່າໄມ້ລົງຫຼາຍ. ເວລານ້ຳຖ້ວມ ນ້ຳປ່າໄຫຼມາ. ງານງອກເລີຍພີ່ນ້ອງເອີຍ ເບັດຄ້ອງ. ອູ້ ພີ່ນ້ອງ ຂອງແທ້ ຂອງແທ້ພີ່ນ້ອງ. ມາແລ້ວ ມາແລ້ວ. ປາເຄິງ ປາເຄິງ ຫຼືວ່າປາກົດຄັງເນາະ. ພຽກແລກຂອງເຮົາກໍຜ່ານໄປພີ່ນ້ອງ ໄປເບິ່ງພຽກທີສອງຕໍ່. ປາສະແງງສີ່ເນາະ ປາເຄິງເຮົາກໍໄດ້ຢູ່ໂຕໜຶ່ງ ປາສີ່ຫ້າໂຕເນາະພີ່ນ້ອງ. ມາລຸ້ນພຽກຕໍ່ໄປ. ໂອ້ ມາແລ້ວ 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 ສະແງງ. ໂອ້ ເກັບຂອງ. ປານະ. ຖ້າມັນບໍ່ຕາຍກໍປ່ອຍນະ ຖ້າມັນຕາຍກໍຖືວ່າຈົບຂ່າວ ຍັງບໍ່ລອດ ລອດໄປ. ເປັນລູກປາກົດພີ່ນ້ອງ. ຮຽບຮ້ອຍ. ເຮົາຍັງເປັນປາລະ ຫຼື ປາກະທິງເນາະ, ຄົນໄທເຂົາເອີ້ນປາກະທິງເນາະ, ແຕ່ເຮົາເອີ້ນປາລະໃນບ້ານເຮົາເນາະ. ໂອ້ ຂອງ ໂອ້ໂຫ ໄດ້ ຕ່ລະໂຕບໍ່ລອດ. ໄປໄດ້ບໍ່? ເອົ້າ ພີ່ນ້ອງ ສະແງງ ສະແງງ. ມີແຕ່ໄຊນ້ອຍໆ ພີ່ນ້ອງ. ປາສະແງງລ້ວນໆ. ເອົາ ສຳລັບ EP ນີ້ກະຂໍຈົບຄລິບພຽງສ່ຳນີ້ເນາະ ເພາະວ່າມັນຄ່ຳແລ້ວ ເຮົາຊິໄດ້ກັບເຮືອນກັບຊານເນາະ. ເອົາ ຢ່າລືມຕິດຕາມ ກົດໄລກົດແຊກັນແດ່ເດີພີ່ນ້ອງເດີ. ຕິດຕາມ EP ໜ້າວ່າເຮົາຊິພາໄປເຮັດຫຍັງອີກ ຫຼືວ່າຊິມາຢາມພຽກຢູ່ບ່ອນໃດອີກ. ດຽວເຮົາຊິລົງຄລິບໃຫ້ເບິ່ງເລື້ອຍໆເນາະພີ່ນ້ອງເນາະ.